ໂລກຂອງພວກເຮົາເຕັມໄປດ້ວຍເລື່ອງລາວທີ່ໜ້າຕື່ນຕາຕື່ນໃຈ, ແຕ່ມີພຽງບໍ່ເທົ່າໃດແຫ່ງເທົ່ານັ້ນທີ່ຖືກຈາລຶກໄວ້ວ່າເປັນສິ່ງມະຫັດສະຈັນຂອງໂລກ. ສະຖານທີ່ເຫຼົ່ານີ້ບໍ່ພຽງແຕ່ຈະສວຍສົດງົດງາມ, ແຕ່ມັນຍັງເຕັມໄປດ້ວຍຄວາມลี้ລັບ, ນະວັດຕະກຳທີ່ລ້ຳສະໄໝ ແລະ ເລື່ອງລາວທີ່ໜ້າອັດສະຈັນໃຈຂອງມວນມະນຸດ. ມື້ນີ້ຫາມາເລົ່າຈະພາທຸກທ່ານເດີນທາງໄປໄຂປິດສະໜາເບື້ອງຫຼັງ 10 ສະຖານທີ່ທີ່ໜ້າທຶ່ງທີ່ສຸດຂອງມະນຸດໂລກ ແລະ ທຳມະຊາດໄດ້ສ້າງຂຶ້ນ. ກຽມພົບກັບການເດີນທາງທີ່ຈະເຮັດໃຫ້ທ່ານຕ້ອງຕະລຶງຕາຕະລຶງໃຈ. ອັນດັບ 10 Great Barrier Reef ອົດສະຕາລີ. ເຮົາມາເລີ່ມຕົ້ນກັນທີ່ສິ່ງມະຫັດສະຈັນທາງທຳມະຊາດທີ່ຍິ່ງໃຫຍ່ທີ່ສຸດໃນໂລກ. ນີ້ຄືສິ່ງທີ່ມີຊີວິດທີ່ຍິ່ງໃຫຍ່ທີ່ສຸດໃນໂລກ, ຈົນສາມາດເບິ່ງເຫັນໄດ້ດ້ວຍຕາເປົ່າຈາກເທິງອະວະກາດ. Great Barrier Reef ປະກອບດ້ວຍແນວປະກາລັງເກືອບ 3,000 ແຫ່ງ ແລະ ຫຼາຍກວ່າ 900 ເກາະ, ຍາວຢຽດໄປກວ່າ 2,300 ກິໂລແມັດ. ແຕ່ວ່າຄວາມມະຫັດສະຈັນທີ່ແທ້ຈິງກໍຄື ມັນເປັນບ່ອນທີ່ຢູ່ອາໄສຂອງສິ່ງທີ່ມີຊີວິດຫຼາຍກວ່າ 9,000 ສາຍພັນ, ເປັນລະບົບນິເວດທີ່ຊັບຊ້ອນ ແລະ ເປາະບາງຢ່າງທີ່ສຸດ. ເຊິ່ງໃນປັດຈຸບັນນີ້ Great Barrier Reef ກຳລັງປະເຊີນກັບໄພຄຸກຄາມຈາກການປ່ຽນແປງຂອງສະພາບພູມອາກາດຢ່າງໜັກໜ່ວງ. ອັນດັບທີ 9 Grand Canyon ສະຫະລັດອາເມລິກາ. ຈາກໃຕ້ທະເລ, ພວກເຮົາຈະທະຍານຂຶ້ນສູ່ຮູບເຫວທີ່ຍິ່ງໃຫຍ່ທີ່ສຸດແຫ່ງໜຶ່ງຂອງໂລກ. Grand Canyon ບໍ່ໄດ້ເກີດຈາກການກັດເຊາະຂອງແມ່ນ້ຳໂຄໂລຣາໂດພຽງຢ່າງດຽວ, ແຕ່ມັນຍັງເກີດຈາກການຍຸບຕົວຂອງເປືອກໂລກເມື່ອຫຼາຍສິບລ້ານປີມາກ່ອນແລ້ວ. ສິ່ງທີ່ໜ້າທຶ່ງກໍຄື ຊັ້ນຫີນຕ່າງໆຢູ່ບ່ອນນີ້ປຽບສະເໝືອນປຶ້ມປະຫວັດສາດຂອງໂລກ. ຫີນທີ່ຢູ່ກ້ອງສຸດຂອງເຫວເລິກນັ້ນ ມີອາຍຸເກົ່າແກ່ເຖິງ 2,000 ລ້ານປີ, ເຮັດໃຫ້ສະຖານທີ່ແຫ່ງນີ້ບໍ່ແມ່ນພຽງແຕ່ສະຖານທີ່ທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນຫ້ອງຮຽນທໍລະນີວິທະຍາຂະໜາດມະໂຫລານຂອງໂລກເຮົາເລີຍກໍວ່າໄດ້. ອັນດັບທີ 8 ຮູບປັ້ນພະເຢຊູຄຣິດ ບຣາຊິວ. ຢູ່ເທິງຍອດພູ Corcovado ທີ່ສູງຊັນ, ມີຮູບປັ້ນທີ່ກາຍເປັນສັນຍະລັກຂອງປະເທດບຣາຊິວຕັ້ງຢ່າງສະຫງ່າງາມຢູ່. ຄວາມທ້າທາຍຂອງການສ້າງບໍ່ແມ່ນພຽງແຕ່ຂະໜາດ, ແຕ່ເປັນຈຸດທີ່ຕັ້ງຂອງຮູບປັ້ນ. ຊິ້ນສ່ວນຂອງຮູບປັ້ນໄດ້ຖືກສ້າງຂຶ້ນທີ່ປະເທດຝຣັ່ງເສດ, ກ່ອນທີ່ຈະຂົນສົ່ງທາງເຮືອ ແລະ ລຳລຽງຂຶ້ນໄປປະກອບຢູ່ເທິງຍອດພູດ້ວຍລົດໄຟ. ແລະ ຍ້ອນຄວາມທີ່ຕັ້ງຢູ່ສູງເດັ່ນສະຫງ່າແບບນີ້, ຮູບປັ້ນນີ້ຈຶ່ງຖືກຟ້າຜ່າລົງໄຕ່ສະເລ່ຍປີລະສາມຫາຫ້າຄັ້ງ, ເຮັດໃຫ້ຕ້ອງມີການຕິດຕັ້ງລະບົບສາຍຫຼໍ່ຟ້າທີ່ຊັບຊ້ອນ, ຈຶ່ງເກີດໃຫ້ມີການສ້ອມແປງພະສຽນ ແລະ ປາຍນິ້ວມືຢ່າງເປັນປະຈຳ. ອັນດັບທີ 7 Chichen Itza ເມັກຊິໂກ. ເດີນທາງມາທີ່ປະເທດເມັກຊິໂກເພື່ອພົບກັບສູນກາງແຫ່ງອາລະຍະທຳມາຢາ. ພີຣະມິດ El Castillo ທີ່ເຫັນຢູ່ນີ້ບໍ່ແມ່ນພຽງແຕ່ເປັນສາສະນະສະຖານ, ແຕ່ມັນຄືປະຕິທິນສາມມິຕິທີ່ແມ່ນຢຳຢ່າງເຫຼືອເຊື່ອ. ຈຳນວນຂັ້ນໄດທັງໝົດສີ່ດ້ານ, ລວມກັນເປັນ 364 ຂັ້ນ, ແລະ ເມື່ອລວມກັນກັບແທ່ນບູຊາດ້ານເທິງສຸດແລ້ວກໍຈະເທົ່າກັບ 365 ວັນ ຫຼື 1 ປີພໍດີນັ້ນເອງ. ແຕ່ຄວາມລັບຍັງບໍ່ໝົດເທົ່ານັ້ນ. ຫາກທ່ານໄດ້ໄປຢືນຢູ່ໜ້າພີຣະມິດ ແລ້ວຕົບມື, ສຽງສະທ້ອນທີ່ກັບມາຈະຟັງຄືກັບສຽງຮ້ອງຂອງນົກເຄວາຊໍ, ນົກສັກສິດຂອງຊາວມາຢາຢ່າງໜ້າປະຫຼາດໃຈ, ເຊິ່ງເປັນປິດສະໜາດ້ານສຽງສະທ້ອນທີ່ນັກວິທະຍາສາດຍັງຄົງຄົ້ນຄວ້າກັນຢູ່ຈົນເຖິງເທົ່າທຸກມື້ນີ້. ອັນດັບທີ 6 Colosseum ອີຕາລີ. ສະໜາມປະລອງທີ່ຍິ່ງໃຫຍ່ທີ່ສຸດຂອງຈັກກະພັດໂຣມັນ. ຫຼາຍຄົນຮູ້ຈັກສະຖານທີ່ແຫ່ງນີ້ຈາກການຕໍ່ສູ້ອັນດຸເດືອດຂອງເຫຼົ່ານັກຮົບແກລາດີເອເຕີ. ແຕ່ທ່ານຮູ້ບໍ່ວ່າໂຄລອຊຽມເຄີຍຖືກໃຊ້ຈຳລອງການຮົບທາງເຮືອມາກ່ອນ? ວິສະວະກອນໂຣມັນສາມາດລະບາຍນ້ຳເຂົ້າຖ້ວມພື້ນທີ່ສະໜາມໄດ້ເພື່ອຈັດການສະແດງທີ່ຍິ່ງໃຫຍ່ ແລະ ສົມຈິງຢ່າງໜ້າຕະລຶງ. ເບື້ອງລຸ່ມຂອງພື້ນສະໜາມຍັງມີໄຮໂປຈຽມ ເຊິ່ງເປັນຫ້ອງໃຕ້ດິນ ແລະ ອຸໂມງທີ່ຊັບຊ້ອນ ໃຊ້ສຳລັບຂັງສັດປ່າ ແລະ ເຫຼົ່ານັກສູ້ ກ່ອນທີ່ຈະຖືກສົ່ງຂຶ້ນສູ່ສັງວຽນດ້ວຍລິບທີ່ຂັບເຄື່ອນດ້ວຍແຮງງານຄົນ. ອັນດັບທີ 5 ມາຊູປິກຊູ ເປຣູ. ພວກເຮົາກຳລັງຈະໄປຢ້ຽມຢາມນະຄອນທີ່ສູນຫາຍແຫ່ງອິນຄາ ທີ່ຊ່ອນຕົວຢູ່ເທິງຫຸບເຂົາສູງກວ່າ 2,400 ແມັດຈາກລະດັບນ້ຳທະເລ. ມາຊູປິກຊູໄດ້ຖືກປະຖິ້ມ ແລະ ໂລກລືມໄປດົນກວ່າສາມສະຕະວັດ ກ່ອນທີ່ຈະຖືກຄົ້ນພົບອີກຄັ້ງໃນປີ 1911. ຄວາມມະຫັດສະຈັນຂອງສະຖານທີ່ແຫ່ງນີ້ຄືເທັກນິກການກໍ່ສ້າງ. ຊາວອິນຄາສາມາດຕັດ ແລະ ວາງຫີນແກຣນິດຂະໜາດໃຫຍ່ແຕ່ລະກ້ອນໄດ້ຢ່າງສະໜິດແໜ້ນ ໂດຍທີ່ບໍ່ໄດ້ໃຊ້ປູນພຽງແຕ່ຢົດດຽວ. ຂະໜາດເຈ້ຍແຜ່ນບາງໆກໍບໍ່ສາມາດທີ່ຈະສອດຜ່ານຮອຍຕໍ່ໄດ້. ເຊິ່ງຈະສະທ້ອນໃຫ້ເຫັນເຖິງຄວາມຮູ້ຄວາມສາມາດທາງດ້ານວິສະວະກຳທີ່ລ້ຳສະໄໝໃນຍຸກນັ້ນ. ອັນດັບທີສີ່ ເມືອງເພທຣາ, ຈໍແດນ. ມະຫານະຄອນສີຊົມພູທີ່ຊ່ອນຕົວຢູ່ໃນຫຸບເຂົາແຫ່ງນີ້ ບໍ່ໄດ້ຖືກສ້າງຂຶ້ນ, ແຕ່ຖືກແກະສະຫຼັກເຂົ້າໄປໃນພູຫີນຊາຍທັງໜ່ວຍພູ. ເພທຣາເຄີຍເປັນສູນກາງທາງການຄ້າທີ່ຮັ່ງມີທີ່ສຸດ ເທິງເສັ້ນທາງສາຍໄໝໃນອະດີດ. ສິ່ງທີ່ໜ້າທຶ່ງທີ່ສຸດໃນເມືອງນີ້ ທີ່ຢູ່ກາງທະເລຊາຍແຫ່ງນີ້ກໍຄື ລະບົບຊົນລະປະທານ ແລະ ການບໍລິຫານຈັດການນ້ຳທີ່ສົມບູນແບບ. ຊາວນາບາເທຍສາມາດສ້າງອຸໂມງ ແລະ ອ່າງເກັບນ້ຳເພື່ອຄວບຄຸມນ້ຳຖ້ວມ ແລະ ສຳຮອງນ້ຳໄວ້ໃຊ້ໃນຕະຫຼອດທັງປີ, ເຮັດໃຫ້ເມືອງນີ້ຈະເລີນຮຸ່ງເຮືອງຂຶ້ນມາເລື້ອຍໆ. ອັນດັບທີສາມ ທັດມາຮານ, ອິນເດຍ. ນີ້ອາດຈະເປັນອະນຸສາວະລີແຫ່ງຄວາມຮັກທີ່ໂດ່ງດັງທີ່ສຸດໃນໂລກ, ແຕ່ຄວາມມະຫັດສະຈັນຂອງມັນເລິກເຊິ່ງໄປກວ່ານັ້ນ. ທັດມາຮານຄືຜົນງານຊິ້ນເອກຂອງຄວາມສົມມາດ. ທຸກອົງປະກອບ, ຕັ້ງແຕ່ຕົວອາຄານ, ສວນ, ໄປຈົນເຖິງສະນ້ຳ, ຖືກອອກແບບສົມດຸນກັນຢ່າງສົມບູນແບບ. ຫີນອ່ອນສີຂາວທີ່ໃຊ້ກໍ່ສ້າງຍັງມີຊີວິດຊີວາຢ່າງໜ້າອັດສະຈັນໃຈ. ສີຂອງມັນຈະປ່ຽນໄປຕາມແສງໃນແຕ່ລະຊ່ວງເວລາຂອງວັນ, ຕັ້ງແຕ່ສີຊົມພູອ່ອນໃນຍາມເຊົ້າ, ສີຂາວບໍລິສຸດໃນຕອນກາງເວັນ ແລະ ສີທອງເຫຼື້ອມໃນຍາມຖືກແສງຈັນກະທົບໃສ່ອີກດ້ວຍ. ອັນດັບທີສອງ ກຳແພງເມືອງຈີນ. ອະພິມະຫາກຳແພງທີ່ສ້າງໂດຍຫຼາຍລາຊະວົງ ຕະຫຼອດໄລຍະເວລາກວ່າ 2000 ປີ, ໂດຍຄວາມຍາວລວມກັນກວ່າ 21,000 ກິໂລແມັດ. ແຕ່ຄຳຖາມທີ່ທຸກຄົນສົງໄສກໍຄື ມັນສາມາດເບິ່ງເຫັນໄດ້ຈາກດວງຈັນແທ້ບໍ່? ຄຳຕອບຄື ບໍ່ແມ່ນເດີ້. ນັ້ນເປັນພຽງຕຳນານ, ແຕ່ຈາກວົງໂຄຈອນລະດັບຕ່ຳຂອງໂລກອາດຈະພໍເບິ່ງເຫັນໄດ້ ຖ້າສະພາບອາກາດເອື້ອອຳນວຍ. ແລະ ນີ້ຄືເຄັດລັບຄວາມແຂງແກ່ງທີ່ຊ່ອນຢູ່. ວິສະວະກອນຈີນບູຮານໄດ້ໃຊ້ເຂົ້າໜຽວປະສົມເຂົ້າໄປໃນປູນ, ເຊິ່ງສານໃນເຂົ້າໜຽວໄດ້ຊ່ວຍໃຫ້ກຳແພງຍຶດເກາະກັນ ແລະ ຄົງທົນມາເປັນພັນປີ. ແຕ່ໃນຂະນະດຽວກັນ ກໍມີການຄາດວ່າມີຄົນລົ້ມຕາຍນັບລ້ານຄົນໃນລະຫວ່າງການກໍ່ສ້າງ, ຈົນໄດ້ຮັບສາຍານາມວ່າ ສຸສານທີ່ຍາວທີ່ສຸດໃນໂລກ. ອັນດັບທີໜຶ່ງ ມະຫາພີລະມິດແຫ່ງກີຊາ, ອີຢິບ. ແລະ ນີ້ກໍຄືອັນດັບທີໜຶ່ງຂອງພວກເຮົາ, ສິ່ງມະຫັດສະຈັນແຫ່ງໂລກຍຸກບູຮານພຽງແຫ່ງດຽວທີ່ຍັງຄົງຢືນຢັດທ້າທາຍການເວລາໄດ້ກວ່າ 4,500 ປີ. ມະຫາພີລະມິດແຫ່ງກີຊາ, ຄວາມลี้ລັບທີ່ຍິ່ງໃຫຍ່ທີ່ສຸດຄື ມັນຖືກສ້າງຂຶ້ນມາໄດ້ແນວໃດ? ການຕັດ, ຂົນຍ້າຍ ແລະ ຍົກຫີນໜັກສະເລ່ຍ 2.5 ໂຕນ, ບາງກ້ອນໜັກເຖິງ 80 ໂຕນ, ຂຶ້ນໄປວາງຊ້ອນກັນດ້ວຍຄວາມແມ່ນຍຳລະດັບເລເຊີ, ຍັງຄົງເປັນປິດສະໜາທີ່ຍິ່ງໃຫຍ່ທີ່ສຸດໃນປະຫວັດສາດ. ຍິ່ງໄປກວ່ານັ້ນ, ຕຳແໜ່ງຂອງພີລະມິດທັງສາມຍັງຖືກວາງໃຫ້ກົງກັບຕຳແໜ່ງຂອງດວງດາວໃນກຸ່ມດາວນາຍພານຢ່າງອັດສະຈັນໃຈ, ເຊິ່ງເປັນຂໍ້ມູນພິສູດເຖິງອົງຄວາມຮູ້ທາງດາລາສາດທີ່ໜ້າທຶ່ງທີ່ສຸດຂອງຊາວອີຢິບບູຮານໃນຍຸກນັ້ນ. ແລະ ທັງໝົດນີ້ກໍຄື 10 ສິ່ງມະຫັດສະຈັນຂອງໂລກທີ່ເຕັມໄປດ້ວຍເລື່ອງລາວອັດສະຈັນຂອງມວນມະນຸດ ແລະ ທຳມະຊາດ, ຈາກສະຕິປັນຍາຂອງຄົນບູຮານສູ່ຄວາມຍິ່ງໃຫຍ່ຂອງໂລກທີ່ພວກເຮົາອາໄສຢູ່. ຖ້າຫາກມັກຄລິບວິດີໂອນີ້ ກໍຢ່າລືມກົດໄລ, ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນ, ເພື່ອທີ່ທ່ານຈະບໍ່ພາດໃນການເດີນທາງຄັ້ງຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.